ຕອນນີ້ເຮືອນຂອງນ້ອງກໍບໍ່ມີໂຮງສີຂາວ ປະມານສ່ຳນີ້ ເຮືອນຊານບ້ານຊ່ອງນ້ອງ. ອັນນີ້ຄືອີ່ແມ່ເພິ່ນ ອີ່ແມ່ເພິ່ນກໍໄດ້ລູກນ້ອຍທຸກຄົນ. ຕັ້ງແລ້ວບໍ່ຊື່ນະນ້ອງເຈົ້າ? ຊື່ວ່າຈັ່ງໃດ? ຊື່ນິວ. ນິວ. ໂອ້ ນາງນິວ ນາງນິງ ນາງນາງ. ເອົ້າ ມີແຕ່ຜູ້ຍິງເນາະ ຜູ້ຊາຍບໍ່ມີບໍ່? ມີ. FC ຄິດຮອດເຈົ້າຫຼາຍເດ້ນ້ອງເອີຍ. ຢູ່ທາງພຸ້ນກໍຄືຫ້ອງນອນຂອງນ້ອງ. ເບິ່ງພີ່ນ້ອງ ເປນ້ອງສາວຫຼ້ານ້ອງ ເບິ່ງນີ້. ອັນນີ້ມັນຫຍັງນີ້? ຜ້າຖົງນ້ອງຫຍິບເອົານີ້. ບໍ່ມີເງິນຢາກຊື້ເປບໍ່? ບໍ່ມີ. ທຸກຄົນເອີຍ ນ້ອງເອົາຜ້າຖົງເລີຍມາຫຍິບ ແລ້ວກະເຮັດເປ ເວລານ້ອງຂອງສາວຫຼ້າເພິ່ນນອນກໍສະດວກສະບາຍ. ທາງພຸ້ນກໍຫ້ອງນ້ອງຂອງນ້ອງ. ອັນນີ້ບ່ອນເຂົາເຈົ້າກະຊິໜຶ້ງເຂົ້າເປົ່າໄຟ. ເຮືອນນ້ອງມັນນ້ອຍໆເດີທຸກຄົນເອີຍ. ບາງຄົນເວົ້າວ່າເປັນຫຍັງເຮືອນນ້ອງຄືໃຫຍ່ ເບິ່ງໃນກ້ອງມັນບໍ່ແມ່ນທຸກຄົນ. ອັນນີ້ຄືບອມຕາກະຊຸມແບບມັນເປັນເຫັນພາບໝົດທຸກຄົນເອີຍ. ປົກກະຕິເຮືອນຂອງນ້ອງມັນນ້ອຍດີເດ້ທຸກຄົນເອີຍ. ເປັນຈັ່ງໃດມື້ນີ້ ຮູ້ສຶກທີມງານເຮົາມາຢ້ຽມມາຢາມດີໃຈບໍ່? ດີໃຈ. ດົນແລ້ວເນາະ ບໍ່ໄດ້ເຫັນໜ້າກັນເນາະ. ຂ້ອຍລະຄິດວ່າເຈົ້າເອົາຜົວແລ້ວໃດ໋. ບໍ່ມີຄົນມັກ. ບໍ່ມີຄົນມັກ. ຂ້ອຍໄດ້ຍິນຂ່າວໆໃນບາງຂອງນ້ອງສອງສາມມື້ນີ້ ກໍຄືເຈົ້າກໍເສັດງານດອງບໍ່? ງານດອງໃຜ? ງານດອງຊາວນາ. ອໍ ຊາວນາ ສະແດງວ່າເຈົ້າກໍຊິກຽມໄປຂາຍຕົ້ມຫວານຄືເກົ່າ. ບໍ່ມີເງິນຊື້ແລ້ວ. ບໍ່ມີເງິນຈັກຊື້ແລ້ວ ບໍ່ມີທຶນ. ອໍ ມີ FC ຖາມວ່າ ສົມມຸດວ່າຄັນມີຜູ້ບ່າວຢາກມັກຮັກເຈົ້າ ຈີບເຈົ້ານີ້ ສ່ຳບ່າວແກ້ວໄລ ສ່ຳບ່າວວອງນີ້ຜ່ານຢູ່ບໍ່? ຜ່ານ. ຜ່ານບໍ່? ໂອ້ ສ່ຳບ່າວບຸນຕານີ້ບໍ່ຜ່ານ. ຜ່ານໄປຊື່ໆ. FC ເວົ້າວ່າເຈົ້າຊິເອົາເມຍສອງເລີຍ. ຫື? ແມ່ນບໍ່? ບໍ່. ບໍ່ເອົາບໍ່? ມັກເມຍຄົນດຽວ. ໂອ້ ຂ້ອຍລະຄິດວ່າ ບໍ່ຮັກໃຜແຫຼະ. FC ວ່າ ໂອ້ ບ່າວແກ້ວໄລໄປທາງໃດມີແຕ່ຈີບຜູ້ສາວ ແມ່ນຊິເອົາເມຍສອງບໍ່? ເມຍສອງເມຍສາມກໍໄດ້ເພິ່ນວ່າ. ບໍ່ມີເງິນແຕ່ງ ຄັນ FC ເອົາເງິນມາໃຫ້ແຕ່ງເນາະ ເອົາ. ເອົາໄດ້ບໍ່? ຍັງເອົາໄດ້ບໍ່? ເອົາໄດ້. ເມຍພ້ອມບໍ່ ເມຍເກົ່ານະ? ຫື? ພ້ອມຢູ່ບໍ່ເມຍເກົ່ານະ? ພ້ອມ. ໂອ້ ບໍ່ພ້ອມໃຫ້ພ້ອມ. ໂອ້ ສະແດງວ່າສະເໜ່ແຮງເນາະເຈົ້າເນາະ ຫຼໍ່ເດ້. ໂອ້ ຢາກໄດ້ເນາະຊາວນິງເນາະ ບໍ່ພ້ອມໃຫ້ພ້ອມ. ມື້ນີ້ຢູ່ໃສໝວກແດງເຈົ້ານະ? ຫື? ລືມແລ້ວ. ໝວກແດງເມຍຍັງຊັກຕາກບໍ່ແຫ້ງ. ໂອ້ ເມຍຊັກໃຫ້ແລ້ວ ຕາກບໍ່ແຫ້ງ ມັນແຫ້ງມື້ໜ້າກ່ອນ. ເອົາ ທຸກຄົນເດ້ ທີມງານບ່າວແກ້ວໄລເຄີຍໂຕຍ. ອັນນີ້ກໍຄືເປັນຊົນເຜົ່າຜູ້ໄທເດ້ພີ່ນ້ອງເອີຍ ແຕ່ເພິ່ນເອົາເມຍທາງຊົນເຜົ່າໂຕຍ. ຄ່າດອງແພງຢູ່ບໍ່? ຈະເອົາຜູ້ສາວທາງເຜົ່າໂຕຍນະ? 30 ລ້ານ. 30 ລ້ານ ແຕ່ງຢູ່ນຳກັນເລີຍ. ເງິນຢູ່ຫັ້ນເລີຍ 30 ລ້ານ ໄປຖອກແລ້ວເລີຍ. ຄຳບໍ່ມີ. ບໍ່ມີ. ນີ້ແຫຼະທຸກຄົນເດ້ ຄົນທີ່ເອົາເມຍຊົນເຜົ່າໂຕຍ ຜູ້ນີ້ລະ ຜູ້ນີ້ລະພີ່ນ້ອງ. ແຕ່ເພິ່ນກັບປະເພນີເຜົ່າຜູ້ໄທພີ່ນ້ອງ ແຕ່ທາງນີ້ຊົນເຜົ່າມັງກອງ. ຄືກັນບໍ່ເຈົ້າບໍ່? 30 ລ້ານເອົາຄືກັນບໍ່? ເອົາ. ແຕ່ງແລ້ວກໍແລ້ວເລີຍ 30 ລ້ານ. ສຳເລັດ ຄຳບໍ່ມີ ແຕ່ງເມືອບ້ານເລີຍ. ເອົາ ສາວນິງ ມື້ນີ້ຂໍຂອບໃຈຫຼາຍເດີ ໂດຍ ທີ່ຕ້ອນຮັບອ້າຍເປັນຢ່າງດີ ເພາະວ່າມີ FC ບ່າວບຸນຕາໄປຢ້ຽມໄປຢາມດົນແລ້ວ ບໍ່ໄດ້ເບິ່ງຄລິບເຈົ້າ FC ຄິດຮອດ. ອີກບໍ່ດົນກໍຄືເຈົ້າວ່າຢາກໄດ້ໂຮງສີເຂົ້າເນາະ ຢາກໄດ້ແຫ້ງບໍ່? ແມ່ນ. ອໍ ສະແດງວ່າຕອນນີ້ກໍຄືເວລານ້ອງເຮັດໄຮ່ເຮັດສວນມາທີ່ໄຮ່ທີ່ສວນ ກໍຄືເວລາຕຳເຂົ້າມັນກໍຄ່ຳ ມັນມືດເນາະ ມັນບໍ່ທັນເວລາ. ທຸກຄົນສົງສານນ້ອງຫຼາຍ ເຮືອນຊານບ້ານຊ່ອງນ້ອງປະມານສ່ຳນີ້. ຕອນນີ້ກໍຄືນ້ອງຍັງບໍ່ທັນໄດ້ເຮັດເນາະ ເຮືອນຄົວເນາະ ເພາະວ່າວຽກມັນຫຼາຍ ທຸກຄົນຕິດພາລະກິດຫຼາຍ. ຈັ່ງໃດບ່າວບຸນຕາກໍຊິກັບກ່ອນເດີນ້ອງເດີ. ໂດຍ ໂອກາດໜ້າມາຢ້ຽມຢາມກັນໃໝ່. ບາຍບາຍ FC ແດ່ເດີ. ບາຍບາຍ ບາຍບາຍ ໂດຍ. ເອົາ ກາບສະບາຍດີທຸກຄົນ ສະບາຍດີ ບັນຍາກາດຍາມຕອນທ່ຽງໆ ທຸກຄົນເອີຍ. ມື້ນີ້ບ່າວບຸນຕາກໍຈັດໃຫ້ຕາມຄຳຂໍ ມີຜູ້ໃຫຍ່ໃຈດີຄົນໜຶ່ງພີ່ນ້ອງ ໃຫ້ບ່າວບຸນຕາກໍໄປຢ້ຽມໄປຢາມສາວນິງຄືເກົ່າ. ຫຼັງຈາກທີ່ບ່າວບຸນຕາກໍວາງວຽກ ມື້ນີ້ບ່າວບຸນຕາກໍຊິໄປຢ້ຽມໄປຢາມນ້ອງຄືເກົ່າ. ດົນແລ້ວບໍ່ໄດ້ໄປຢ້ຽມໄປຢາມນ້ອງພີ່ນ້ອງເອີຍ ໄປຢ້ຽມໄປຢາມຕອນນັ້ນກໍບໍ່ໄດ້ພໍ້ນ້ອງ ກໍເລີຍກັບບ້ານເປົ່າໆ ພີ່ນ້ອງ. ມື້ນີ້ກໍໄດ້ພໍ້ນ້ອງຫຼືບໍ່ທຸກຄົນ ຈະໄດ້ກັບໄປຕິດຕາມຊົມນຳກັນແຫຼະພີ່ນ້ອງ ເພາະວ່າ FC ຫຼາຍໆຄົນຄິດຮອດສາວນິງຫຼາຍ ກໍເລີຍບ່າວບຸນຕາກໍຈັດໃຫ້ຕາມຄຳຂໍທຸກຄົນ. ໄປ ນີ້ທຸກຄົນ ບັນຍາກາດຍາມຕອນທ່ຽງໆ ມາເມື່ອວານນ້ອງ ມື້ນີ້ຝົນຟ້າອາກາດແຈ່ມໃສເລີຍທຸກຄົນ. ອັນນີ້ເປັນເຮືອນນ້ອງເດີທຸກຄົນ ເປັນເຮືອນຂອງສາວນິງ. ດຽວບ່າວບຸນຕາກໍໄດ້ຍ່າງຂຶ້ນເຮືອນຂຶ້ນຊານນ້ອງສາວເພິ່ນກ່ອນ. ປ້າ ມີຜູ້ບ່າວເດີທຸກຄົນເດ້. ບ່າວບຸນຕາຊິກ້າຂຶ້ນຢູ່ບໍ່? ມີຜູ້ບ່າວມາຈີບແລ້ວ. ອັນນີ້ກໍຈະເປັນ ເຫັນບໍ່? ເວລາເຮືອນຜູ້ສາວນີ້ມີໝວກກັນນັອກນີ້ກໍຄືຕ້ອງມີຜູ້ບ່າວເລີຍ. ສາວນິງຢູ່ເຮືອນບໍ່? ບໍ່ຢູ່ ບໍ່ຢູ່ ບໍ່ຢູ່. ປ້າ ຄືໂຕຈອງເດ້ ສາວນິງນີ້ໄດ໋. ເຫັນບໍ່ທຸກຄົນ ສອງຄົນນີ້ ທາງໃນຜູ້ສາວງາມນີ້ ເຂົາມາກ່ອນເລີຍທຸກຄົນເດ້. ເຄີຍໂຕຈອງແລ້ວໄດ໋. ຈອງແລ້ວບໍ່? ຈອງແລ້ວ. ປ້າ ຊົງຜົມຫຼໍ່. ເອົ້າ ມື້ນີ້ບ່າວບຸນຕາຈົນຫຼົງເລີຍ. ຫຼໍ່ກວ່າເກົ່າແມ່ນບໍ່? ມາຫຼໍ່ກວ່າເກົ່າ. ສະບາຍດີນ້ອງນິງຄົນງາມ. ສະບາຍດີ. ໂອ້ ສະແດງວ່າມື້ນີ້ເຈົ້າກໍຄືສະແໜນເຈົ້າແຮງອີ່ຫຼີເນາະ. ຜູ້ບ່າວມາກ່ອນສອງຄົນເລີຍ. ກໍບໍ່ໄດ້ຊວນເລີຍເດ້ ບ່າວຕາກໍບໍ່ໄດ້ຊວນເລີຍເດ້ນ້ອງເອີຍ. ໄປແບບຢາກຈີບເອງເລີຍ ບໍ່ໄດ້ຈີບໃຫ້ FC. ສາວນິງ. ໂອ້ ສາວນິງ ເວົ້ານີ້ ມັນບໍ່ແມ່ນສາວແໜນເຈົ້ານີ້ ສາວແໜນບ່າວບຸນຕາ. ບ່າວບຸນຕາມາແລ້ວກໍມີຂອງກິນມາໂລດ. ທາງບູຮານເພິ່ນວ່າ ຖ້າເຮົາມາເຮືອນມາຊານພີ່ນ້ອງ ແລ້ວກໍເຂົາຍໍພາເຂົ້າໃຫ້ກິນນີ້ ໝານເດ້. ສະແດງວ່າຂ້ອຍໝານອີ່ຫຼີ. ແມ່ນ. ເອົາ ທຸກຄົນ ມາຢ້ຽມມາຢາມນ້ອງມື້ນີ້ ນ້ອງກໍຕ້ອນຮັບເປັນຢ່າງດີ ຍໍພາເຂົ້າໃຫ້ກິນ ຕາມປະເພນີຂອງຊົນເຜົ່າມັງກອງ ບຣູມັງກອງ ເຂດໝູ່ບ້ານຕະເລງ ເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ນ້ອງສາວຈະໄປໃສ? ຕັກສອງຖ້ວຍ ຕັກຖ້ວຍໜຶ່ງນະ. ກິນເລີຍນະ. ຮະ? ປາ ໃຈດີແທ້ເນາະ. ຄືເຮັດແບບນີ້ ໃຈດີແທ້ນ້ອງສາວຄົນນີ້. ເອີ ຕັກສອງຖ້ວຍບາດດຽວ. ບ່າວບຸນຕາມາເດ້. ປາງາມແທ້. ຈ່າຍໂດຍຕັງກະ ເຈົ້າກໍນີ້ແຫຼະ ໂດຍຕັງກະເລີຍ. ໄປໃສມື້ນັ້ນ? ຂ້ອຍໄປຫາເຈົ້າຄືບໍ່ໄດ້ເຫັນຢູ່ເຮືອນ. ຫາໜໍ່ໄມ້ ຫາໜໍ່ໄມ້. ຂ້ອຍຖ້າເຈົ້າ 4 ຊົ່ວໂມງບໍ່ເຫັນມາເລີຍ. ຂ້ອຍຢາກໄປນຳຢູ່ປ່າ ແຕ່ອີ່ແມ່ເຈົ້າບໍ່ໃຫ້ຂ້ອຍໄປ. ເວລາຂ້ອຍໄປລະຢ້ານຂ້ອຍຫຼົງປ່າ ລາວວ່າ. ເຈົ້າໄດ້ຫຼາຍບໍ່ໜໍ່ໄມ້ມື້ນັ້ນບໍ່? ບໍ່ເຊື່ອໃຈ ຢ້ານລູກເຂົາບໍ່ປອດໄພ ໄປນຳເຈົ້ານະ ເຈົ້າຮູ້ຈັກ. ເອົາ ເຫັນບໍ່ ທີມງານເຮົານີ້ບໍ່ໄດ້ແລ້ວທຸກຄົນເອີຍ. ບ່າວຕາກໍຢາກໄປເບິ່ງວິຖີຊີວິດນ້ອງ ນີ້ບໍ່ ມື້ນີ້ມາ ມື້ນີ້ກໍຄືນ້ອງກະໃຈດີຫຼາຍ ທຸກຄົນຕ້ອນຮັບເປັນຢ່າງດີ. ກໍຄືທີມງານເຮົາມາກ່ອນ ບ່າວຕາກໍມາຕາມຫຼັງ ບ່າວຕາກໍຕິດພາລະກິດຫຼາຍຊ່ວງນີ້ ເສຍຫຍ້າມັນສຳປະຫຼັງຍັງບໍ່ທັນໄດ້ແລ້ວທຸກຄົນເດ້. ມ່ວນບໍ່? ເປາະເລີຍເລີ ໃຊ້ພັດລົມເຮົານະ ເປີດໄດ້ຢູ່ບໍ່ສາວນິງ? ບໍ່ໄດ້ໃຊ້ນະ ດຽວນີ້ນະ. ບໍ່ໄດ້ໃຊ້ເລີຍບໍ່? ບໍ່ໄດ້ໃຊ້ເລີຍ. ເປັນຫຍັງ? ຈັກນຳສາວນິງ. ລົມມາໄດ້ໃສ? ເຈົ້າບໍ່ມາພັດລົມນະ. ຮະ? ເຈົ້າບໍ່ເປັນ. ເປີດບໍ່ເປັນ. ເປີດບໍ່ເປັນ. ຕ້ອງຖ້າຂ້ອຍອີກ. ແມ່ນ. ໂອ້ ເຈົ້າບໍ່ມາພັດລົມນະ. ບໍ່ແມ່ນຂ້ອຍ FC. ໂອ້ ບ່າວບຸນຕານີ້ໃຈດີອີ່ຫຼີ. ປ້າ ບໍ່ມີຕິບເຂົ້າບໍ່? ມີ. ເອີ ຟັງເດີ ອ້າຍເວົ້າເດີນ້ອງເດີ. ຫຼັງຈາກນ້ອງຍໍພາເຂົ້າສຳເລັດແລ້ວ ເວລາອ້າຍຜູ້ບ່າວສອງຄົນກັບ ເຈົ້າຕ້ອງເກັບເງິນຜູ້ລະ 200,000 ກີບເດ້. ບໍ່ເກັບກໍໄດ້. ບໍ່ເກັບກໍໄດ້. ແລ້ວແມ່ນຜູ້ໃດເຈົ້າເກັບ? ຜູ້ດຽວຂ້ອຍເຈົ້າເກັບຊະ. ໃຈດີຫຼາຍນ້ອງ. ເລີ່ມຮ້ອນແລ້ວທຸກຄົນນະ. ຕາເວັນເລີ່ມທ່ຽງ ອາກາດກໍເລີ່ມຮ້ອນບາດນີ້. ເອົາ ອີ່ພໍ່ແມ່ເຈົ້າເດ ຍັງບໍ່ທັນກິນເຂົ້າເດ້ນ້ອງເອີຍ. ເປັນຫຍັງນ້ອງຄືຍໍໝົດເລີຍເຂົ້າ? ຕາມປະເພນີ. ຈະກິນເບິດ. ເບິດ ຂ້ອຍກິນນີ້ນະ. ກິນເບິດກິນເລີຍ. ໂອ້ ໜຶ້ງເຂົ້າໃໝ່ກໍໄດ້. ປາ ເປີດເບິ່ງດູພັດລົມນະ ພັດລົມຜູ້ບ່າວພັງໄທໃຫ້ນະ. ເປີດໄດ້ຢູ່ບໍ່? ໃຊ້ງານໄດ້ຢູ່ບໍ່? ມີທັງພັດລົມ ມີທັງສັງກະສີເດີທຸກຄົນເດີ. ເອົາ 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 ຈະມາປິ່ນເຂົ້າຝາ. ເອີ ເປີດພັດລົມຍັງບໍ່ ນ້ອງວ່າບໍ່ເຄີຍໃຊ້ພັດລົມເດ້. ໄປພີ່ນ້ອງ ທີມງານເຮົາມາມື້ໃດກໍກິນເຂົ້າຢູ່ເຮືອນສາວໂສດເດີທຸກຄົນ. ອັນນີ້ກໍຄືເປັນຕາມປະເພນີຂອງຊົນເຜົ່າບຣູມັງກອງເດ້ພີ່ນ້ອງ ຖ້າບໍ່ກິນກໍບໍ່ໄດ້ເດີທຸກຄົນເດ້. ແບບເຮົາຕ້ອງ ນັດໄວ້ແລ້ວໄດ໋ວ່າຈະແກງໝາກມີເດ້ ສາວນິງວ່າຈະແກງໝາກມີໃຫ້ເຮົາກິນ. ໂອ້ ບໍ່ ປົກກະຕິລາວຈະໃຫ້ເຮົາເອົາເມືອແກງຢູ່ເຮືອນ ແຕ່ເຮົາເວົ້າຈະໃຫ້ລາວແກງໃຫ້ກິນ. ໝາກມີຜູ້ໃດ ຜູ້ໃດເອົາມານີ້ນະ ໝາກມີນີ້? ແກ້ວ ໝາກມີລາວຫັ້ນແຫຼະ. ໂອ້ ບໍ່ວົງຂຶ້ນ ບໍ່ວົງຂຶ້ນ. ໂອ້ ເອົາ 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 ແຕ່ວ່າໃຊ້ໄປຫ້າມນ້ຳບໍ່ໄປ ບໍ່ວົງນີ້ ບໍ່ໃສ່ຫຼືໄປ ເກືອບລໍແລ້ວລາວນະ ເກືອບຍັງລໍແລ້ວ ເມື່ອກີ້ນີ້ເຈົ້ານະ ຂຶ້ນທົ່ງໝາກມີຍັງບໍ່ລໍ ຫ້າມນ້ຳແລ້ວລໍ. ໂອ້ຍ ຫາບໝາກມີແລ້ວຄວາມສ່ຽງ ຕົກໝາກມີແລ້ວເລີຍ. ມັນບໍ່ໄດ້ໜັກ. ເຮັດຫຍັງອີກນ້ອງ? ບໍ່ເຮັດຫຍັງບໍ່? ເອີ ຂ້ອຍລະຄິດວ່າເຈົ້າຊິເຮັດໄກ່ອີກໂຕໜຶ່ງ. ກິນແມ. ກໍເຈົ້າກິນແລ້ວແມ ເຈົ້າກິນກ່ອນ ເຈົ້າພາບເຮືອນ. ຍັງບໍ່ຄ່ອຍຢູ່. ເອົາ ເອີ້ນ FC ເອີ້ນ FC ນີ້ເດີ. ເຫື່ອບໍ່ອອກ ເຫື່ອອອກ. ບໍ່ມີຜ້າເຊັດໂຕບໍ່? ນຳມາຕິຈ້າ. ໂອ້ ກິນບໍ່ໄດ້ບໍ່? ຮັບມາຕິຈ້າ. ເອົາ ເອີ້ນ FC ນີ້ເດີເນາະ. ເອົາ ກິນນຳກັນ ກິນເຂົ້ານຳກັນເດີ FC. ແລ້ວກໍເອີ້ນຜູ້ໃຫຍ່ໃຈດີຈາກຝັ່ງໄທມື້ນັ້ນເດ້. ກິນເຂົ້ານຳກັນເດີ ໂພະ. ມາກິນເຂົ້ານຳກັນເດີ ພໍ່ຮັກ. ມາກິນເຂົ້ານຳກັນເດີ ພໍ່ຮັກ. ນີ້ ກິນແກງໝາກມີ ກິນເຂົ້ານຳກັນເດີທຸກຄົນເດີ ກິນເຂົ້ານຳສາວນິງເດີ ມື້ນີ້ແຊບໆ ແກງໝາກມີ ພາສາບ້ານເຈົ້າເອີ້ນແນວໃດ? ກະຈີນຫຍັງເກາະ? ຈີນມະໄນ ກະຈີນມະໄນ. ຕ້ອງເວົ້າອອກສຽງໃຫ້ມັນຖືກທຸກຄົນ ຈັ່ງນັ້ນມັນໄປທາງໃໝ່ລະ. ເອົາ ກິນແລ້ວໄໝ ທີມງານເຮົາ? ເອົາ ໄປກິນ ມາທຸກຄົນ ກິນນຳກັນ. ໄປແລ້ວບໍ່ໄດ້ກິນ. ເອົາ ຊິມມາກ່ອນ ໃຈດີຫຼາຍ ຊິມກ່ອນຈະກິນເດີທຸກຄົນເດີ. ມາແຕ່ເມືອງກໍລ້າງມືກ່ອນເດີ. ເຈົ້າໃສ່ຫຍັງແດ່ນີ້ນະ? ໄກ່ບໍ່? ໄດ້ໄກ່ມາແຕ່ໃສ? ແຊບເດີ. ປ້າ ບໍ່ໃຊ່ປາແດກ ລະວັງນີ້ນ້ອງເອີຍ ທ່ານຜູ້ນີ້ຊື້ໄກ່ນີ້ ເຮັດດິ ອະໄລ ຜູ້ນີ້ຊື້ໄກ່ນີ້ ຜູ້ບ່າວນີ້ຊື້ໄກ່ ມັນຊິຈີບເຈົ້າເລີຍໄດ໋ ຈົ່ງລະວັງໄດ໋. ບໍ່ນະ ນ້ອງສາວ ນ້ອງສາວຫວາ? ຢອກເດີທຸກຄົນ ທີມງານເຮົາກໍມັກມ່ວນມັກຫົວແບບນີ້ລະພີ່ນ້ອງເອີຍ. ຫວານ ໃສ່ບິມນົວຫຼາຍ. ໄກ່ປ່າເດ້ນີ້ບຸນຕາ ໄກ່ປ່າເດ້. ໄກ່ປ່າບໍ່? ແຊບແລ້ວ. ເທົ່າໃດຊື້ມານະ? 70 ພັນ. ບໍ່ແມ່ນ ເຫັນບໍ່? ອັນນີ້ເຫັນບໍ່? ນ້ອງເວົ້າຄວາມຈິງ ນ້ອງບໍ່ເຄີຍຕົວະໃຜ ນ້ອງວ່າ ຖ້າຮັກດຽວກໍຈະຮັກດຽວໃຈດຽວເລີຍ ຖ້າມີແຟນກໍມີແຟນ. ນ້ອງຄືບ່າວບອງເນາະ ມັກຕົວະເນາະ. ແລ້ວ ເອົາໄມ້ຕະເຕີງຕິ ຄືຈານະ. ມາ ມາທຸກຄົນມາ ກິນນຳເຂົ້ານຳກັນພີ່ນ້ອງເອີຍ. ໃສ່ໝາກໝີ່ ໝາກຂະໜູນ ໃສ່ກັບໄກ່ ສຸດຍອດເລີຍ. ອາຫານບ້ານເຮົາກິນງ່າຍ ຢູ່ງ່າຍແບບນີ້ລະພີ່ນ້ອງ. ຊົນນະບົດລາວ ຊົນເຜົ່າບຣູ ເມືອງກອງ. ເຮົາຜິດຄຳສັນຍາໄດ໋ ທຳອິດນີ້ວ່າຊິເອົາກະດູກງົວມາໄດ໋ ແລ້ວມັນບໍ່ມີ ກໍເລີຍເອົາເປັນໄກ່ໄດ໋. ໂອ້ ທຳອິດນະ ມັນເດ້ ເນາະ ເວົ້ານຳຊາວນິງວ່າຊິເອົາກະດູກງົວມາວ່າ ແຕ່ມັນບໍ່ໄດ້ ມັນບໍ່ມີ ແລ້ວກໍເລີຍຊື້ໂຕນີ້ມາ. ເອົາ ທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວ ຕອນນີ້ນ້ອງກະຊິເອົາໄວ້ກະໂຕະ ເອົາໄວ້ຕິກເຂົ້າເດີທຸກຄົນເດ້. ມື້ນີ້ໄດ້ພໍແຕ່ນ້ອງສາວນິງ ນ້ອງສາວເພິ່ນກໍບໍ່ໄດ້ເຫັນ. ນ້ອງສາວເຈົ້າໄປໃສນ້ອງ? ຈັກແຫຼະ ບໍ່ໄປໃສ. ອີ່ມແລ້ວທຸກຄົນເອີຍ ຕອນນີ້ກໍອີ່ມແລ້ວ ນ້ອງກໍເອົາໄວ້ລະ ເອົາໄວ້ຂອງໄວ້ເຄື່ອງ. ເຮົາມາເທື່ອໃດກໍ ໂອ້ ນ້ອງລຳບາກນຳເຮົາ ນ້ອງຍອມເຮົາໃຫ້ກິນຕະຫຼອດ. ຕົກເດີບໍ່ໃຫ້ໃນ ເດືອນໃດຊິເຮັດເຮືອນນະ ສາວນິງ? ພວມໆເດີກາເຟ ບໍ່ ສາວນິງ ເດືອນໃດເຈົ້າຊິເຮັດເຮືອນຄົວ? ປີໜ້າບໍ່? ອໍ ຍັງເຮັດຖຽງໄຮ່. ຍັງເຮັດຕູບ ທຸກຄົນ ຍັງບໍ່ທັນໄດ້ແລ້ວ ວຽກຫຼາຍ. ຖ້າມື້ໃດເຮັດກໍຄືບອກອ້າຍເດີ. ບອກແລ້ວ ເຮົາບອກທີມງານເຮົາວ່າມາຊ່ອຍ ມາຊ່ອຍໃຫ້ກັນ. ຖ້າມີເງິນ 1000 10 20 ພັນກໍຊິຊື້ຕະປູຕະປອກແຫຼະ ຖ້າກັບຜູ້ພໍ. ເອົາ ທຸກຄົນເອີຍ ສົງສານນ້ອງຫຼາຍພີ່ນ້ອງ ແຕ່ນ້ອງກໍໃຈດີແດ່ທຸກຄົນເອີຍ. ປາແຕ່ລະມັນນະ ຫຼາຍເລີຍ. ໂອ້ ໝໍນີ້ແມ່ຊື້ຄັກຂະໜາດ. ຫຼັງຈາກກິນເຂົ້າກິນນ້ຳ ນ້ອງກະຊິລ້າງຖ້ວຍລ້າງກະໂຕະ. ແຕ່ເຮືອນຂອງນ້ອງກໍຄືສະໄລທີ່ຂ້ອຍຊື້ມາໃຫ້ມື້ນັ້ນບໍ່ ສາວນິງ? ແມ່ນ. ມັນຊິໝົດເລີຍເນາະ ເພາະວ່າອີກບໍ່ດົນເດີ. ນ້ອງວ່າຢາກໄດ້ໂຮງສີເຂົ້າບໍ່? ແມ່ນ. ໂອ້ ນ້ອງຕ້ອງການໂຮງສີເຂົ້າເດີທຸກຄົນເອີຍ. ຕອນນີ້ເຮືອນຂອງນ້ອງກໍບໍ່ມີໂຮງສີເຂົ້າ ປະມານສ່ຳນີ້ ເຮືອນຊານບ້ານຊ່ອງນ້ອງ. ອັນນີ້ຄືອີ່ແມ່ເພິ່ນ ອີ່ແມ່ເພິ່ນກໍໄດ້ລູກນ້ອຍທຸກຄົນ. ຕັ້ງແລ້ວບໍ່ຊື່ນະນ້ອງເຈົ້າ? ຕັ້ງແລ້ວ. ຊື່ວ່າຈັ່ງໃດ? ຊື່ນິວ. ນິວ. ໂອ້ ນາງນິວ ນາງນິງ ນາງນາງ. ເອົ້າ ມີແຕ່ຜູ້ຍິງເນາະ ຜູ້ຊາຍບໍ່ມີບໍ່? ມີຜູ້ດຽວ. ອໍ ຜູ້ຊາຍໜຶ່ງຄົນທຸກຄົນເອີຍ. ທາງພຸ້ນກໍຄືຊາວຫວຽດນາມ ເຂົາເຈົ້າຂາຍເຄື່ອງຂອງຕາມເຂດຊົນນະບົດ ເລາະຂາຍ ຂາຍໝໍ້ ຂາຍຖ້ວຍ ມີຫຼາຍແນວທຸກຄົນເອີຍ. ຊົນນະບົດບ້ານເຮົາແບບນີ້ລະ ຖ້ານອກຈາກຕົວເມືອງມີ ເຂົາເຈົ້າມາຂາຍ. ມາກະງານມາເສຍທີ່ເລີຍ. ຂະຫຍັນເນາະເຈົ້າເນາະ. FC ຄົນໜຶ່ງຢາກເບິ່ງວິຖີຊີວິດເຈົ້າຫຼາຍໆແຮງເລີຍ ດົນແລ້ວບໍ່ໄດ້ເຫັນເຈົ້າ ວິຖີຊີວິດເຈົ້າ ເພາະວ່າ FC ຄິດຮອດເຈົ້າຫຼາຍເດ້ນ້ອງເອີຍ. ເພາະວ່ານ້ອງເປັນຄົນສູ້ຊີວິດ. ມື້ເຊົ້ານີ້ນ້ອງໄປຮື້ໄຮ່ບໍ່? ປູກມັນ. ໄປປູກມັນຢູ່ໄຮ່. ໄປຈັກຄົນ? ສາມ. ສາມຄົນ. ສາມຄົນກັບນ້ອງສາວ ແລ້ວກໍອ້າຍພໍ່? ບໍ່ ອີ່ແມ່. ອີ່ແມ່ບໍ່? ນ້າບ່າວ. ໂອ້ ໂດຍ ໆ ນ້ອງສາວຕົວນ້ອຍ. ອໍ ເອົາ ອັນນີ້ກໍຄືຊື່ຂອງນ້ອງສາວເພິ່ນ ຊື່ນິວ ແນວ ນິວບໍ່? ສາວນິວ ນ້ອງສາວຫຼ້າເດີທຸກຄົນ. ມື້ນີ້ອາກາດຮ້ອນຫຼາຍເລີຍ. ຕອນນີ້ນ້ອງກໍຊິລ້າງກະໂຕະ ລ້າງຖ້ວຍ ລ້າງຈານ ຫຼັງຈາກກິນເຂົ້າກິນນ້ຳ. ຄົນຂະຫຍັນກໍຕ້ອງແບບນີ້ແຫຼະພີ່ນ້ອງເອີຍ. ຄົນຂີ້ຄ້ານນີ້ກິນແລ້ວກໍແບບວ່າແດດ ອັນນີ້ ຕອນນີ້ອາກາດມັນແດດ ແຕ່ນ້ອງບໍ່ສົນໃຈກ່ຽວກັບແດດຮ້ອນຫຼາຍທຸກຄົນ. ນ້ອງກໍລ້າງຖ້ວຍລ້າງຈານໄດ້ເດີພີ່ນ້ອງ. ຮ້ອນເນາະ ຂ້ອຍຈົນຢູ່ບໍ່ໄດ້ເດ້ສາວນິງເອີຍ. ຮ້ອນແທ້ຮ້ອນວ່າເລີຍ. ສ່ວນທີມງານເຮົານີ້ບໍ່ໄດ້ຊ່ອຍນ້ອງເລີຍເນາະ ກິນແລ້ວນອນ. ໂອ້ຍ ບໍ່ໄດ້ແລ້ວທີມງານນີ້. ບໍ່ແມ່ນ ເວລາເຮົາມາເຮືອນມາຊານເຂົາເຈົ້ານະ ເຂົາບໍ່ໃຫ້ລ້າງຖ້ວຍ ຄະລຳ. ຄະລຳບໍ່? ແມ່ນ. ຄັນຈະ ເຈົ້າມາເຮືອນຂ້ອຍ ຂ້ອຍບໍ່ຕ້ອງຄະລຳ ເຈົ້າລ້າງໂລດ. ຖ້າເຮົາເປັນລູກເຂີຍເຂົານີ້ລ້າງໄດ້. ລ້າງໄດ້ບໍ່? ແມ່ນ. ໂອ້ ເອົ້າ ໄດ້ໝອນໃໝ່ໆບໍ່? ຫາກໍຊື້ໃໝ່ໆບໍ່ນ້ອງ? ໂອ້ ຢູ່ທາງພຸ້ນກໍຄືຫ້ອງນອນຂອງນ້ອງ. ເບິ່ງພີ່ນ້ອງ ເປນ້ອງສາວຫຼານ້ອງເບິ່ງນີ້ ອັນນີ້ມັນຫຍັງນີ້ ຜ້າຖົງນ້ອງຫຍິບເອົານີ້. ບໍ່ມີເງິນຢາກຊື້ເປບໍ່? ບໍ່ມີ. ທຸກຄົນເອີຍ ນ້ອງເອົາຜ້າຖົງເລີຍມາຫຍິບ ແລ້ວກະເຮັດເປ ເວລານ້ອງຂອງສາວຫຼ້າເພິ່ນນອນກໍສະດວກສະບາຍ. ທາງພຸ້ນກໍຫ້ອງນອນຂອງນ້ອງ ອັນນີ້ບ່ອນເຂົາເຈົ້າກໍຊິໜຶ້ງເຂົ້າເປົ່າໄຟ. ເຮືອນນ້ອງມັນນ້ອຍໆເດີທຸກຄົນເອີຍ. ບາງຄົນເວົ້າວ່າເປັນຫຍັງເຮືອນນ້ອງຄືໃຫຍ່ ເບິ່ງໃນກ້ອງມັນບໍ່ແມ່ນທຸກຄົນ. ອັນນີ້ຄືບອມຕາກະຊຸມແບບມັນເປັນເຫັນພາບໝົດທຸກຄົນເອີຍ. ປົກກະຕິເຮືອນຂອງນ້ອງມັນນ້ອຍດີເດ້ທຸກຄົນເອີຍ. ເປັນຈັ່ງໃດມື້ນີ້ ຮູ້ສຶກທີມງານເຮົາມາຢ້ຽມມາຢາມ ດີໃຈບໍ່? ດີໃຈ. ດົນແລ້ວເນາະ ບໍ່ໄດ້ເຫັນໜ້າກັນເນາະ. ຂ້ອຍລະຄິດວ່າເຈົ້າເອົາຜົວແລ້ວໃດ໋. ບໍ່ມີຄົນມັກ. ບໍ່ມີຄົນມັກ. ຂ້ອຍໄດ້ຍິນຂ່າວໆນີ້ວ່າບາງຂອງນ້ອງສອງສາມມື້ນີ້ກໍຄືເຈົ້າກໍເສັດງານດອງບໍ່? ງານດອງໃຜ? ງານດອງຊາວນາ. ອໍ ຊາວນາ ສະແດງວ່າເຈົ້າກໍຊິກຽມໄປຂາຍຕົ້ມຫວານຄືເກົ່າ. ບໍ່ມີເງິນຊື້ແລ້ວ. ບໍ່ມີເງິນຢາກຊື້ແລ້ວ ບໍ່ມີທຶນ. ອໍ ມື້ນັ້ນນ້ອງໄດ້ຂາຍເທົ່າໃດເນາະ? ກຳໄລເທົ່າໃດ? ບໍ່ມີ. ບໍ່ມີເລີຍ. ມີແຕ່ບອມຕາຊື້ຊ່ອຍໝົດເທົ່ານັ້ນ. ໂອ້ ມື້ນັ້ນນ້ອງລົງທຶນມາເຮັດຕົ້ມຫວານສາຄູທຸກຄົນ ຊື້ 70 ພັນ ຂາຍໄດ້ 50 ພັນກີບ ກຳໄລ 20 ພັນເນາະ. ບໍ່ແມ່ນກຳໄລເດີທຸກຄົນ ຫຼຸບທຶນເດີພີ່ນ້ອງເອີຍ. ເຂດຊົນນະບົດບ້ານເຮົານີ້ ຊາວລາວໃນຊົນເຜົ່າບຣູມັງກອງນີ້ ຄັນບໍ່ໄດ້ຫາເງິນຫາຄຳກໍບໍ່ມີໃຜຈະຊ່ອຍວຽກຊ່ອຍງານ ພໍໄດ້ຊື້ເກືອແປ້ງນົວທຸກຄົນ. ນ້ອງຄົນນີ້ຄົນສູ້ຊີວິດແຮງຫຼາຍເລີຍ. ມື້ນີ້ກະມາຫານ້ອງ ກໍຄືໄດ້ພໍ້ນ້ອງຢູ່ເຮືອນຢູ່ຊານ ນ້ອງກະຫາກໍມາແຕ່ໄຮ່ທີ່ສວນ ດຳລົງຊີວິດຕາມຢູ່ບ່ອນດອຍ. ໄຮ່ເຈົ້າໄກບໍ່ແຕ່ບ້ານບໍ່? ໄກ. ໄກຢູ່ເນາະ ເພາະວ່າມີ FC ຄົນໜຶ່ງໃຫ້ຂ້ອຍໄປຕາມຕິດວິຖີຊີວິດເຈົ້າ ໄປເບິ່ງບ່ອນເຈົ້າຫາຢູ່ຫາກິນ ປູກເຂົ້າ ເຮັດໄຮ່ເຮັດສວນ. ປະມານຈັກຫຼັກນ້ອງ ແຕ່ນີ້ຫາໄຮ່ຂອງເຈົ້າ? ບໍ່ຮູ້ຢູ່ບໍ່? ເວລານ້ອງຍ່າງນີ້ປະມານຈັກຊົ່ວໂມງຈຶ່ງຮອດ? ບໍ່ຮອດຊົ່ວໂມງ ປະມານ 30-40 ນາທີ. ໂອ້ ຄັນຄົນບໍ່ເຄີຍຍ່າງນີ້ສະແດງວ່າໝົດມື້ເລີຍເນາະ. ຂຶ້ນກັບກິນຕີນພູເຂົາເດ້ ໝູ່ບ້ານນີ້ທຸກຄົນ. ເອົາ ມື້ນີ້ໄດ້ພໍ້ນ້ອງສາວນິ່ງຄືເກົ່າເດີທຸກຄົນເດ້. ມາມື້ນີ້ງາມຂຶ້ນ ງາມຂຶ້ນເລີຍ ຂະໜາດບໍ່ໄດ້ທາກະແປ້ງ ກຳລັງເລີ່ມໃຫຍ່ແລ້ວ. ມາຕອນນັ້ນນ້ອງຍັງນ້ອຍໆ ພີ່ນ້ອງເອີຍ. ກໍຄືທີມງານເຮົາມື້ນີ້ເບິ່ງທຸກຄົນ ໄປເບິ່ງບ້ານສາວລາວ ສາວໂສດນີ້ ສາວງາມນີ້ ບໍ່ປາກບໍ່ເວົ້າເດ້. ຄັນຊິເວົ້າສຽງດັງກໍຢ້ານຜູ້ສາວບໍ່ມັກເພິ່ນວ່າ ກໍເລີຍບາງຄົນ ຮະ? ຄິດຮອດຜູ້ສາວບໍ່? ໂອ້ ສົມມຸດວ່າຄັນສາວນິ່ງ ມີ FC ຖາມວ່າ ສົມມຸດວ່າຄັນມີຜູ້ບ່າວຢາກມັກຮັກເຈົ້າ ຈີບເຈົ້ານີ້ ສ່ຳບ່າວແກ້ວໄລ ສ່ຳບ່າວວົງນີ້ຜ່ານຢູ່ບໍ່? ຜ່ານ. ຜ່ານບໍ່? ໂອ້ ສ່ຳບ່າວບຸນຕານີ້ບໍ່ຜ່ານ. ຜ່ານໄປຊື່ ໄປໂລດ ຜ່ານໄປໂລດ ຢ່າມາໃກ້ວ່າ ຜ່ານໄປເລີຍ. ເອົາທຸກຄົນເອີຍ ເວລາເຮົາມາຢ້ຽມມາຢາມນ້ອງ ນ້ອງມີຄວາມສຸກເດີທຸກຄົນເອີຍ ອາລົມດີ ຍິ້ມຕະຫຼອດ ໜ້າຮັກຫຼາຍເລີຍພີ່ນ້ອງ. ນ້ອງຄົນນີ້ສຸດຍອດ ເປັນຄົນຂະຫຍັນໃນຊາວໝູ່ບ້ານ. ເອົ້າ ໄປຖາມອ້າຍນະແມ່ນະ ໝູນະ ເຂົາເກີໝູນະ ເຂົາບໍ່ຂາຍຢູ່ບໍ່? ຖາມໄດ້ຈັ່ງໃດກໍໄປຖາມດູເດີ. ອີຫຍັງ ເຈົ້າຢາກຊື້ໝູ? ບ່າວແກ້ວຢາກຊື້ໝູ ບ່າວແກ້ວຊິເອົາເມຍໃໝ່ບໍ່? ເຈົ້າຖ້າເບິ່ງລາວນະ ຊື້ໝູໃຫ້ແມ່ລ້ຽງ. ເອີ ຂ້ອຍເລີຍຄິດວ່າຊິເອົາເມຍໃໝ່ແລ້ວ FC. ເອີ ເຈົ້າຂອງນະ FC ເວົ້າວ່າເຈົ້າຊິເອົາເມຍສອງເລີຍ. ຫື? ແມ່ນບໍ່? ບໍ່ ບໍ່ເອົາບໍ່? ມັກເມຍຄົນດຽວ. ໂອ້ ຂ້ອຍເລີຍຄິດວ່າ ບໍ່ຮັກໃຜແຫຼະ. FC ເວົ້າວ່າ ໂອ້ ບ່າວແກ້ວໄລໄປທາງໃດມີແຕ່ຈີບຜູ້ສາວ ແມ່ນຊິເອົາເມຍສອງບໍ່? ເມຍສອງເມຍສາມກໍໄດ້ເພິ່ນວ່າ. ບໍ່ມີເງິນແຕ່ງ ຄັນ FC ເອົາເງິນມາໃຫ້ແຕ່ງເນາະ ເອົາ. ເອົາໄດ້ບໍ່? ຍັງເອົາໄດ້ບໍ່? ເອົາໄດ້. ເມຍພ້ອມບໍ່ ເມຍເກົ່ານະ? ຫື? ພ້ອມຢູ່ບໍ່ເມຍເກົ່ານະ? ພ້ອມ. ໂອ້ ບໍ່ພ້ອມໃຫ້ພ້ອມ. ໂອ້ ສະແດງວ່າສະເໜ່ແຮງເນາະເຈົ້າເນາະ ຫຼໍ່ເດ້. ໂອ້ ຢາກໄດ້ເນາະຊາວນິ່ງເນາະ ບໍ່ພ້ອມໃຫ້ພ້ອມ. ເອີ ມື້ນີ້ຢູ່ໃສໝວກແດງເຈົ້ານະ? ຫື? ລືມແລ້ວ. ໝວກແດງເມຍຍັງຊັກຕາກບໍ່ແຫ້ງ. ໂອ້ ເມຍຊັກໃຫ້ແລ້ວ ຕາກບໍ່ແຫ້ງ ມັນແຫ້ງມື້ໜ້າກ່ອນ. ເອີ ເອົາ ທຸກຄົນເດ້ ທີມງານບ່າວແກ້ວໄລເຄີຍໂຕເອງ. ອັນນີ້ກໍຄືເປັນຊົນເຜົ່າຜູ້ໄທເດ້ພີ່ນ້ອງເອີຍ ແຕ່ເພິ່ນເອົາເມຍທາງຊົນເຜົ່າໂຕເອງ. ຄ່າດອງແພງຢູ່ບໍ່? ຈະເອົາຜູ້ສາວທາງເຜົ່າໂຕເອງນະ? 30 ລ້ານ. 30 ລ້ານ ແຕ່ງຢູ່ນຳກັນເລີຍ. ເງິນຢູ່ຫັ້ນເລີຍ 30 ລ້ານ ໄປຖອກແລ້ວເລີຍ. ຄຳບໍ່ມີ? ບໍ່ມີ. ນີ້ແຫຼະທຸກຄົນເດ້ ຄົນທີ່ເອົາເມຍຊົນເຜົ່າໂຕເອງ ຜູ້ນີ້ລະ ຜູ້ນີ້ລະພີ່ນ້ອງ. ແຕ່ເພິ່ນກັບປະເພນີເຜົ່າຜູ້ໄທພີ່ນ້ອງ ແຕ່ທາງນີ້ຊົນເຜົ່າມັງກອງ ຄືກັນບໍ່ເຈົ້າບໍ່? 30 ລ້ານ ເອົາຄືກັນບໍ່? ເອົາ. ແຕ່ງແລ້ວກໍແລ້ວເລີຍ 30 ລ້ານ. ສຳເລັດ ຄຳບໍ່ມີ ແຕ່ງເມືອບ້ານເລີຍ. ໂອ້ ນີ້ລະທຸກຄົນເດ້ ເພາະວ່າບອມຕາກະຢູ່ຕາມເມືອງນອງ ແຕ່ບໍ່ເຄີຍໄປຈີບຜູ້ສາວໂຕເອງຈັກເທື່ອເລີຍ. ມີແຕ່ສາວຊົນເຜົ່າມົ້ງກອງ ແຕ່ຜູ້ສາວເຜົ່າມົ້ງກອງກໍບໍ່ມັກຈັກຄົນພີ່ນ້ອງເອີຍ. ສາວນິງ ຢູ່ໃສໄຮ່ຂອງນ້ອງນະ? ຢູ່ພູພຸ້ນບໍ່? ບໍ່ ບໍ່ເຫັນ. ບໍ່ຮອດພູນີ້? ທຳຕີນພູເຂົານີ້ບໍ່? ແມ່ນ. ປາ ທຸກຄົນເບິ່ງບ້ານນ້ອງທຸກຄົນເດ້ ທາງພຸ້ນຝົນຕົກເດ້ພີ່ນ້ອງເອີຍ ຢູ່ ເພາະວ່າບ້ານເຮົານີ້ເຮັດໄຮ່ເຮັດສວນກໍຕ້ອງທາງໄຮ່ຕິດກັບຕີນພູເຂົາ ຈຶ່ງໄຮ່ຂອງເຮົາ ຈຶ່ງເຂົ້າໄຮ່ຂອງເຮົາງາມເດ້ທຸກຄົນເດ້. ໂອ້ ເວົ້າມື້ນີ້ເວົ້າຜິດໆເລີຍທຸກຄົນເດີ ຂໍໂທດຂໍອະໄພນຳທຸກຄົນ ດົນແລ້ວບໍ່ໄດ້ຖ່າຍຄລິບ ເພາະວ່າຕິດພາລະກິດຫຼາຍພີ່ນ້ອງ. ອີຫຍັງຈະເວົ້ານະນ້ອງ? ມັກໝີ່ບໍ່? ມັນສຸກແລ້ວບໍ່? ບໍ່ ເກັບໃຫ້ແກ້ວເມືອ. ເອີ ແກ້ວ ບໍ່ແມ່ນຈະເປັນແຟນກັບບ່າວແກ້ວໄລບໍ່? ບໍ່ ໄກໄປແລ້ວ. ເອົາລະແມ່ນີ້ນະ ຢູ່ໃສໄມ້ນະ? ເອົາໄມ້ມາແຍ່. ໂຫງຊິຂຶ້ນ. ຈະປີນເປັນບໍ່? ເອີ ຈະປີນບໍ່ໄດ້ເນາະ ຄັນຂ້ອຍປີນນີ້ໝົດເລີຍຕົກນີ້. ເອົາ ຜູ້ບ່າວໂສດ ຮຽບຮ້ອຍບັດນີ້ ປືນດີໆເດີ. ຕົກແຕ່ໝາກໝີ່ ກົກໝາກໝີ່ແລ້ວບໍ່ໄດ້ເມຍໃດ. ເອີ ເອົາຕົວໃຫຍ່ໆນີ້ບໍ່? ມັນສຸກບໍ່ສາວນິງ? ບໍ່ ຕົວນ້ອຍໆມັນສຸກ ຍັງອ່ອນ ໂຢ ມັນແກ່ແລ້ວບໍ່? ເອີຍ ສະຫຼາດໄດ໋ ບໍ່ບອກຢາກຈັບມືສາວນິງໄດ໋ ຢາກເບິ່ງນຳແມ່ສາວນິງເອີຍ. ຄົນທີ່ບໍ່ດີນະ ບໍ່ຄືບ່າວຕາມາຢູ່ກັບເຈົ້າບໍ່ໄດ້ຈັບຫຍັງເດ້ ເຫັນບໍ່? ເມື່ອກີ້ນີ້ວ່າຈະຂຶ້ນໝາກ ຈະຂຶ້ນກົກໝາກໝີ່ ສຸດທ້າຍເຫັນເຈົ້າຈັບໄມ້ແລ້ວຢາກຈັບນຳເຈົ້າອີກ. ອີຫຍັງກໍຢາກກຳໄລຕະຫຼອດເນາະ ເຈົ້າເນາະ. ບໍ່ແມ່ນຕົວນັ້ນ. ຮຽບຮ້ອຍ. ໂອ້ ເອົາຍາກເນາະ ເພື່ອຈະໄດ້ກິນໝາກໝີ່. ອັນນີ້ເຮົາແກງໃສ່ກະດູກ ມັນແຊບເດ້ທຸກຄົນ. ບ້ານເຮົາເຄີຍກິນ ໃສ່ກະດູກງົວບໍ່ ດູກ ອໍ ຝົນຊິຕົກແລ້ວທຸກຄົນເອີຍ. ເບິ່ງພີ່ນ້ອງ ຝົນຟ້າອາກາດມືດຄຶ້ມເລີຍ. ໝູ່ບ້ານຢູ່ຕາມຄຸບເຂົາ. ໂອ້ ຊິເມືອໄດ້ບໍ່ນໍມື້ນີ້ທຸກຄົນ? ມືດຂະໜາດເລີຍ. ປະໂທ້ ພີ່ນ້ອງເອີຍ ຂະໜາດກິນເຂົ້າກິນນ້ຳຢູ່ເຮືອນນ້ອງ ນ້ອງກໍໃຈດີ ມີຂອງມາຝາກອີກພີ່ນ້ອງ. ເພິ່ນເອົາໝາກຂະໜູນມາຝາກໃຫ້ບ່າວແກ້ວໄລເມືອແກງກິນເດີທຸກຄົນເດ້. ຕອນນີ້ຊິໃຫ້ແກ້ວໄລ ຫາຫຍັງອີກ? ຫາກະສອບບໍ່? ຫາກະສອບ. ໂອ້ ໃຫ້ເຮົາບໍ່ນັ້ນນະ? ໃຫ້ເຈົ້າ ມັນໄດ້ສອງໜ່ວຍ. ເຈົ້າບໍ່? ຕອນນີ້ໃຫ້ເຈົ້າ. ແມ່ນບໍ່? ຕອນນີ້ ອໍ ໃຈດີແລ້ວເຈົ້າເນາະ ໃຈດີເນາະ. ມື້ໜ້າຈະເລືອກແຟນທີ່ຫຼໍ່ໆ ແລະງາມໆເດີ. ແລ້ວກໍນິໄສດີພ້ອມ ເອີ ເນາະ ນິໄສດີພ້ອມ ຮັກດຽວໃຈດຽວ. ຄັນເຈົ້າເລືອກຄົນທີ່ໃສ່ໝວກແດງ ບໍ່ຕ້ອງເລືອກກໍໄດ້ ຄົນໝວກແດງນະ ອີ່ຫຼີ. ທຸກຄົນ ເພາະວ່ານ້ອງກໍໃຈດີແລ້ວທຸກຄົນ ມັນຫຼໍ່ເດ້ຄົນໝວກແດງ ແມ່ເພິ່ນກໍເອົາກະສອບມາໃຫ້. ໂອ້ ຝົນຊິຕົກແລ້ວທຸກຄົນເອີຍ. ເບິ່ງພີ່ນ້ອງ ຝົນຟ້າອາກາດມືດຄຶ້ມເລີຍ. ເມືອໄດ້ບໍ່ເຮົາບໍ່? ເອົາ ນ້ອງສາວເພິ່ນກໍໃຈດີອີກ. ຄັນຊິຂາຍນີ້ໄດ້ເນາະ. ຄັນຊິຂາຍນີ້ໄດ້ບໍ່? 30 ພັນ 40 ພັນບໍ່ ສາວນິງ? ໄດ້ບໍ່? ບໍ່ເຄີຍຂາຍ ບໍ່ເຄີຍຂາຍເລີຍ ມີແຕ່ເຂົາເຈົ້າຂໍຢ່າງດຽວ. ອາກາດມັນຮ້ອນທຸກຄົນເອີຍ. ບໍ່ແມ່ນຮ້ອນ ອາກາດມັນຊິເລີ່ມຝົນຕົກແລ້ວ. ລະວັງໄດ້ຖືກຢາງມັນໄດ້ນ້ອງເອີຍ. ເອົາ ມາ ມາ ຂ້ອຍຊິຈັບຊອຍກ່ອນ. ເອີ ໃສ່ທາງກົ້ນມັນບໍ່? ຢ່າມັນ ແລ້ວກໍຈະມອບໃຫ້ວິດ ນີ້ເດີ ໃຈຂ້ອຍມາຝາກເຈົ້າ. ຂອບໃຈ ຂອບໃຈ. ມີແຕ່ຂອບໃຈຫັ້ນແຫຼະ. ຊິໄປຊື້ແລ້ວໝູນີ້ກະ ເອົາ ເອົານີ້ຜິດແລ້ວ ເອົາ ເມືອແລ້ວບໍ່ ເອົາຊິເມືອບໍ່ ຄັນເມືອແລ້ວໄປຊື້ໝູໄດ໋. ເຈົ້າເອົານີ້ໃຫ້ລາວ ແລ້ວກໍຈະເອົາໝູຫັ້ນ. ເອົາ ສາວນິງ ມື້ນີ້ຂໍຂອບໃຈຫຼາຍເດີ ໂດຍ ທີ່ຕ້ອນຮັບອ້າຍເປັນຢ່າງດີ ເພາະວ່າມີ FC ບ່າວຕາໄປຢ້ຽມໄປຢາມດົນແລ້ວ ບໍ່ໄດ້ເບິ່ງຄລິບເຈົ້າ FC ຄິດຮອດ. ອີກບໍ່ດົນກໍຄືເຈົ້າວ່າຢາກໄດ້ໂຮງສີເຂົ້າເນາະ ຢາກໄດ້ແຮງບໍ່? ແມ່ນ. ອໍ ສະແດງວ່າຕອນນີ້ກໍຄືເວລານ້ອງເຮັດໄຮ່ເຮັດສວນມາທີ່ໄຮ່ທີ່ສວນ ກໍຄືເວລາຕຳເຂົ້າມັນກໍຄ່ຳ ມັນມືດເນາະ ມັນບໍ່ທັນເວລາ ທຸກຄົນສົງສານນ້ອງຫຼາຍ ເຮືອນຊານບ້ານຊ່ອງນ້ອງປະມານສ່ຳນີ້. ຕອນນີ້ກໍຄືນ້ອງຍັງບໍ່ທັນໄດ້ເຮັດເນາະ ເຮືອນຄົວເນາະ ເພາະວ່າວຽກມັນຫຼາຍ ທຸກຄົນຕິດພາລະກິດຫຼາຍ. ຈັ່ງໃດບ່າວຕາກໍຊິກັບກ່ອນເດີນ້ອງເດີ. ໂດ ໂອກາດໜ້າມາຢ້ຽມຢາມກັນໃໝ່. ບາຍບາຍ FC ແດ່ເດີ. ບາຍບາຍ. ໂດຍ ເອົ້າ ທຸກຄົນ ມື້ນີ້ບອມຕາກະມາຢ້ຽມມາຢາມນ້ອງຄືເກົ່າເດີທຸກຄົນເອີຍ. ມື້ນີ້ກະບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມຄລິບນີ້ແຕ່ຕົ້ນຈົນຈົບ. ກໍຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ອາຍຸໝັ້ນຂວັນຍືນ FC ບໍ່ວ່າຈະເປັນພີ່ນ້ອງເຮົາໃນປະເທດ ແລະ ຕ່າງປະເທດເດີທຸກຄົນ. ຄລິບໜ້າກໍມາພົບພໍ້ກັນໃໝ່ ບອມຕາກໍອັບເດດໃຫ້ FC ໄດ້ຮັບຊົມວິຖີຊີວິດນ້ອງສາວຄົນນີ້ ຄົນສູ້ຊີວິດທຸກຄົນເອີຍ ທັງໃຈດີທັງງາມພີ່ນ້ອງ. ເອົາ ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າ ສະຫວັດດີຄັບຜົມ ບາຍບາຍ.